ເອົ້າ ເຈົ້າເຄີຍເບິ່ງຢູ່ບໍ່ນ້ອງ? ເຄີຍຢູ່. ຮະ? ເຄີຍຢູ່. ເຄີຍຢູ່ບໍ່? ໂດຍ. ເອົ້າ ຈັກຊື່ລາວຢູ່ບໍ່ນີ້? ໂອ້ໂຫ. ເຄີຍເຫັນລາວຢູ່ໃສ? ໃນໂທລະສັບນັ້ນລະ. ເຫັນໃນໂທລະສັບ? ໂດຍ. ໃນເພຈບໍ່ ຫຼືວ່າໃນຕິກຕັອກ? ໃນເພຈ. ໃນເພຈ. ໂດຍ. ໃສ ມີຫຍັງຢູ່ໃນ? ມີ ຍົກຂຶ້ນສູງໆ. ໂອ້ ຊິມາລອກໄດ້ບໍ່ນີ້? ໄຟເບີໄດ໋ນີ້. ຢາດົມ. ເອົ້າ ມີຢາດົມບາດນີ້. ໂດຍ. ເອົາແລ້ວນີ້ ຢາດົມກໍມີນີ້. ໃສ ມີຫຍັງອີກ? ຍັງນອນຢູ່ນີ້ຄືເກົ່າຢູ່ບໍ່ນ້ອງ? ເນາະ ພີ່ນ້ອງເອີຍ ທາງນ້ອງເພັນເນາະ ນ້ອງເພັນແມ່ລູກໜຶ່ງ ພີ່ນ້ອງເອີຍ ຫຼືວ່າແມ່ລູກນ້ອຍຊະເນາະ ເພາະວ່າລູກລາວກໍຍັງນ້ອຍຢູ່ ຍັງບໍ່ທັນໄດ້ພໍ 4 ເດືອນຊ້ຳ ພໍໆສ່ຳກັນກັບອັນນ່າ ທາງນ້ອງເມສານ້ອຍ ຢູ່ເຂດຂອງທາງໜອງຮາງອາເຈືອງພຸ້ນແຫຼະ ພີ່ນ້ອງເນາະ. ມື້ນີ້ເຮົາມາເປີດພາບຢູ່ນີ້ແຫຼະ ພີ່ນ້ອງເນາະ ກະດົນນານແລ້ວບໍ່ໄດ້ເຂົ້າມາຢ້ຽມມາຢາມຖາມຂ່າວ ສຳລັບທາງນ້ອງເພັນເນາະ. ຫຍັບມາອີກໜ້ອຍໜຶ່ງກໍໄດ້ລະ. ໂອເຄ ໂອເຄ ພໍຜູ້ໃຫຍ່ເພິ່ນອັນນ່າເຫັນແດ່ຈັກໜ້ອຍເນາະ. ວ້າ ລູກລາວກະເນາະ ເຮັດອຳທຳຢູ່ ພີ່ນ້ອງເອີຍ. ຟ້າຝົນຕົກລິນ ພີ່ນ້ອງເອີຍ ຕອນນີ້ກໍຍັງຕົກປອກແປກປອກແປກຢູ່ ແຕ່ວ່າກະອັນນ່າ ມັນມີກົກໄມ້ເນາະ ຢູ່ນີ້ໝ່ອງລາວຢູ່ນີ້ ມັນກໍເລີຍທຳໃຫ້ອັນນ່າ ອັນນີ້ແດ່ຈັກໜ້ອຍ ພໍບໍ່ປຽກເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເດີເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າ ພີ່ນ້ອງເນາະ ກັບຊ່ອງຂອງທາງພໍ່ນ້ອງເປວເນາະ. ຊ່ອງຫຼັກກໍແມ່ນຊ່ອງຂອງທາງເບົາຊຽງເນາະ ພີ່ນ້ອງເນາະ. ອັນນີ້ກໍເປັນອີກຊ່ອງໜຶ່ງ ມີຢູ່ສາມຊ່ອງເນາະ ພີ່ນ້ອງເນາະ ທັງພໍ່ນ້ອງເປວ ທັງແມ່ນ້ອງເປວ. ຝາກພີ່ນ້ອງຕິດຕາມ ແລ້ວກໍກົດໄລກົດແຊໃຫ້ເດີ ພີ່ນ້ອງເດີ ສາມຊ່ອງທາງເນາະ. ແຕ່ວ່າອັນນີ້ເປັນອີກຊ່ອງທາງໜຶ່ງເນາະ ພີ່ນ້ອງເນາະ. ເອົານ້ອງ ໜີບໄມກ່ອນ. ຈຳນ້າບ່າວໄດ້ຢູ່ບໍ່? ຈຳໄດ້. ບໍ່ໄດ້ມານານແລ້ວເນາະ. ໂດຍ. ເກືອບເດືອນແລ້ວບໍ່ຈັກນ້ອງບໍ່? ໄດ້ແລ້ວເດືອນເນາະ. ໂດຍ. ເອົາຫັ້ນແຫຼະ ພີ່ນ້ອງເນາະ ມື້ນີ້ກະໃນນາມຕາງໜ້າເນາະ ພີ່ນ້ອງເນາະ ໃນນາມສະພານບຸນອີກຄືເກົ່າ ມື້ນີ້ກະເນາະ ພໍດີທາງເບົາດີສາຍບຸນເຮົາບໍ່ໄດ້ເດີນທາງຂຶ້ນມາເຊໂປນ ພີ່ນ້ອງເນາະ ເພາະວ່າຄາຕິດພາລະກິດດູແລທາງແມ່ຢູ່ບ້ານເນາະ ພີ່ນ້ອງ ແລ້ວກະຖ່າຍວຽກງານຢູ່ບ້ານນຳແດ່ ກະເລີຍມອບໝາຍໃຫ້ທາງບ່າວຊຽງນີ້ ມີສິ່ງຂອງສິ່ງໜຶ່ງເນາະ ຊິມາມອບໃຫ້ທາງນ້ອງເພັນ. ຍັງເປັນແມ່ລ້ຽງດ່ຽວຢູ່ລະວ່າ? ໂດຍ. ຍັງບໍ່ໄດ້ມີຜົວບໍ່? ບໍ່ ບໍ່. ເອົາ ຫັ້ນແຫຼະພີ່ນ້ອງເນາະ ດຽວມາລຸ້ນຊົມເບິ່ງນຳກັນເນາະ ພີ່ນ້ອງເອີຍ ວ່າຊິເປັນສິ່ງຂອງຫຍັງເນາະ. ອັນນີ້ກະ ຄັນຊິເວົ້າກະ ຕາມບໍ່ດີແຈ້ງມານີ້ກະ ທີ່ຈະມາມອບອັນນ່າ ຄວາມສຸກ ຫຼືວ່າຄວາມອັນນີ້ໃຫ້ທາງນ້ອງເພັນນີ້ກະເປັນເຈົ້າຂອງແບຣນເດ້ພີ່ນ້ອງເນາະ ເປັນເຈົ້າຂອງແບຣນ ແບຣນໃຫຍ່ ຄັນຊິເວົ້າກັບພີ່ນ້ອງເນາະ. ຫຼາຍຄູ່ຫຼາຍຄົນ ພີ່ນ້ອງ FC ເຮົານີ້ໜ້າຈະຕິດຕາມ ແລ້ວກະຈະຮູ້ຫຼາຍເນາະ ພີ່ນ້ອງເນາະ ທັງເພຈແດ່ ແລ້ວກະທັງຕິກຕັອກເນາະ. ຍົກຕົວຢ່າງກະຄືທາງພໍ່ນ້ອງເປວນີ້ກະເຄີຍຕິດຕາມເບິ່ງເພຈທາງອັນນ່າເພິ່ນຄືກັນເນາະ. ເພິ່ນຊິມັກເຮັດແນວຢູ່ແນວກິນເນາະ ພີ່ນ້ອງ ເຮັດແນວຢູ່ແນວກິນ ສ້າງຄອນເທັນກັບທາງຍ່າເນາະ ຕັ້ງແຕ່ເຮົາຕິດຕາມແລກໆ ແລ້ວກະຕາມໆມາກັບທາງທີມງານເຂົາເຈົ້າຫັ້ນແຫຼະ ພີ່ນ້ອງເນາະ ຈົນໄດ້ຂຶ້ນຊື່ແບຣນ. ດຽວເບິ່ງຊົມນຳກັນເນາະ ພີ່ນ້ອງເອີຍ. ດຽວມາຖາມທາງນ້ອງເພິ່ນກ່ອນ ແລ້ວຈັ່ງມາອັນນ່າ ເຊີໄພທາງນ້ອງເພິ່ນເນາະ. ໂດຍ. ເອົາ ດຽວຈັກໜ້ອຍເດີ. ໂດຍ. ອົດໃຈລໍຈັກໜ້ອຍ. ເອົາ ມາເບິ່ງທີ່ຫຼັບທີ່ນອນກ່ອນ ຂໍອະນຸຍາດຮື້ເບິ່ງໜ້ອຍເດີ. ໂດຍ. ປາດໂທ້ ພີ່ນ້ອງເອີຍ ເປັນຈັ່ງໃດນີ້ ຄືວ່າກ່ອນໜ້າຫັ້ນເຈົ້າຄືວ່າອັນ ຊິຂຶ້ນໄປນອນຢູ່ເທິງເຮືອນໃຫຍ່ແລ້ວ ບໍ່ແມ່ນບໍ່ເນາະ? ຂຶ້ນໄດ້ແລ້ວ ແຕ່ຂຶ້ນໄດ້ແລ້ວກໍບໍ່ມີບ່ອນນອນຊ້ຳ ຢູ່ເຮືອນໃຫຍ່ກໍເລີຍນອນຄືເກົ່າຢູ່ນີ້. ອໍ ແຕ່ວ່າເຮັດຮີດ ອັນນ່າ ເສຍຮີດຫຍັງຮຽບຮ້ອຍແລ້ວເນາະ. ໂດຍ. ແຕ່ວ່າຂຶ້ນໄດ້ ແຕ່ວ່າຂຶ້ນໄປນັ້ນບໍ່ໄດ້ນອນ. ໂດຍ. ເພາະວ່າ ແຕ່ນອນບໍ່ໄດ້. ບໍ່ມີໝ່ອງນອນ. ໂດຍ. ອໍ ໝ່ອງນອນມັນແຄບ ຄົນຫຼາຍເນາະ. ໂດຍ. ຢູ່ເຮືອນໃຫຍ່ຈັກຄົນກໍ? ຢູ່ເຮືອນໃຫຍ່ກະເກົ້າຄົນ. ເກົ້າຄົນ ຢູ່ເຮືອນ ທັງເອື້ອຍຂ້ອຍ ດຽວນີ້ກະເອື້ອຍເອົາຜົວແລ້ວກະຍັງ ເຮີ ເອື້ອຍເອົາຜົວແລ້ວ? ໂດຍ. ອ້າວ ເອື້ອຍຜູ້ ລາວກະ ເຂົາມາໃຊ້ເງິນກາງແລ້ວເດ້ ເອື້ອຍກະ. ອໍ ໂດຍໆ ແຕ່ວ່າລ່າສຸດນີ້ເອື້ອຍເຈົ້ານີ້ເອົາຜົວແລ້ວເນາະ? ໂດຍ. ອັນຜູ້ທີ່ວ່າເຮົາມານັ່ງເປີດຄລິບນຳກັນແຕ່ໃດມາຫັ້ນແຫຼະພີ່ນ້ອງເອີຍ ເອົາຜົວຮຽບຮ້ອຍແລ້ວ. ເອົາແຕ່ເຫິງເດ້ນ້ອງ. ຮະ? ຍັງບໍ່ທັນແຕ່ງ. ອໍ ແຕ່ວ່າອັນເອົາຜົວແຕ່ເຫິງແລ້ວບໍ່? ຍັງ ຍັງບໍ່ເຫິງຊ້ຳ. ໂອ້ ເນາະ ພີ່ນ້ອງເອີຍ. ບໍ່ມີໝູ່ແລ້ວບາດນີ້ເນາະ. ບໍ່. ໂອ້ຍ ເຫງົາແລ້ວລາວບາດນີ້ ພີ່ນ້ອງເອີຍ. ເບິ່ງກ່ອນນະ ມັນຄືອັນນັ້ນແທ້. ເອົາເບິ່ງກ່ອນ ນີ້ໝ່ອງຫຼັບໝ່ອງນອນລາວ ອັນນີ້ພີ່ນ້ອງເອີຍ ເບິ່ງຈະໆນຳກັນໂລດ. ອັນນີ້ເອົາເບິ່ງ ຊິຮື້ໃຫ້ເບິ່ງ. ອັນນີ້ຈັກແມ່ນ ຄັນຊິເວົ້າກໍຜ້າປູທີ່ນອນເນາະ ຂາດເປື່ອຍເບິດເລີຍພີ່ນ້ອງເອີຍ ຕັ້ງແຕ່ເຮົາເຂົ້າມາພົບເຈີແລກໆ. ອັນນີ້ກໍຖືວ່າເປັນອີກເຄສໜຶ່ງ ຖືວ່າເປັນອີກຄອບຄົວໜຶ່ງ. ຕົກກາງຄ່ຳກາງຄືນມານີ້ກໍນອນນີ້ແມ່ນບໍ່ນ້ອງ? ໂດຍ. ເຈົ້ານອນນຳກັນຈັກຄົນບາດນີ້ນະ? ນອນທີ່ນີ້ມີນ້ອງສາວ ແລະ ຫຼານ. ແຕ່ວ່າກໍຄືເວົ້າແຫຼະເນາະ ມັນ ໂດຍ ພີ່ນ້ອງເວົ້າເລື່ອງຄວາມປອດໄພຊະ ເພາະວ່າຊ່ວງນີ້ນີ້ ໂອ້ ມີແຕ່ແນວບໍ່ຄ່ອຍຂ່າວບໍ່ຄ່ອຍດີປານໃດເນາະ ເລື່ອງອັນນ່າ ແບບຕົກກາງຄ່ຳກາງຄືນມານະ. ໂດຍ. ຢູ່ບ້ານເຈົ້າມີຢູ່ບໍ່? ບໍ່ມີ. ບໍ່ໄດ້ມີຂ່າວມີຫຍັງບໍ່? ໂດຍ. ໄຄຢູ່ດອກຊະພີ່ນ້ອງເນາະ. ແບບວ່າຄົນຄຸກຄັງນະພີ່ນ້ອງ ແບບວ່າກ່ຽວກັບ ຫຼິ້ນລາຍ ກົກກາງຄ່ຳກາງຄືນມານີ້ກໍແບບໄປທົ່ວທີບທົ່ວແດນນະ ຫຼອນ ຄັນຊິເວົ້າກະ ໂດຍ ຄັນຊິເວົ້າກະສາຍຫຼອນ ຢ້ານວ່າແບບບຸກມາເຈີແບບກະຕຸກກະຕີບຊີ້ນະ. ເພາະວ່າຄັນວ່າ ຄັນໃຊ້ຜ້າກະຈາດແອ້ມ ຫຼືວ່າເຮັດປະຕູປິດນີ້ກໍຊິດີຢູ່ໄດ໋ເນາະ. ໂດຍ. ມັນຊິປອດໄພກວ່າພີ່ນ້ອງ ສຳລັບທາງໝ່ອງລາວຢູ່ນີ້. ອັນນີ້ຜ້າບັດເນາະ ແພຢາງ ບ່ວງຈິ້ມຊື່ກໍຍັງຂາດ. ບໍ່ຕ້ອງເອົາມີດດອກພີ່ນ້ອງ ຫຼືວ່າມືດຶງກໍໄດ້ນີ້ນະ. ແຕ່ວ່າຖ້າຜ້າກະຈາດນີ້ແອ້ມ ແລ້ວກໍເຮັດປະຕູນີ້ເຂົ້າໄປນີ້ກໍພໍໄດ້ລັອກຢູ່ເນາະ. ໂດຍ. ກໍຊິຍັງຄວາມປອດໄພຢູ່ໄດ໋ພີ່ນ້ອງ. ປ່ຽນ ບັດນີ້ເຈົ້າຊິນອນຢູ່ນີ້ຕະຫຼອດເລີຍບໍ່ນ້ອງ? ໂດຍ ກໍນອນຢູ່ນີ້. ແຕ່ອັນ ເນາະ ແນວໃດຊະພີ່ນ້ອງເອີຍ ຈັກບໍ່ຮູ້ໂຊກຊະຕາວ່າຊິແນວໃດຕໍ່ເນາະ ຍັງບໍ່ຮູ້ເລີຍ ໂດຍ ອະນາຄົດ ຍັງບໍ່ຮູ້ຊ້ຳ. ມອງບໍ່ເຫັນເດ້ນະພີ່ນ້ອງ ຄັນຊິເວົ້າກັນທາງນີ້ກະ ເພາະວ່າທາງຄອບຄົວໃຫຍ່ນີ້ກະຄົນກະຫຼາຍ ຮອດບໍ່ 10 ໂດຍ 10 ຄົນເນາະ. ໂດຍ ທາງເອື້ອຍຂ້ອຍກະຮອດ 10 ຄົນ. ດຽວນີ້ກະເອື້ອຍຂ້ອຍກະໄປຢູ່ນຳເຮືອນຜົວລາວແລ້ວ ຍັງເກົ້າຄົນຢູ່ເຮືອນດຽວນີ້ ຕອນນີ້ຫັ້ນໃດ. ໂດຍ. ແຕ່ວ່າກະຍັງຫຼາຍຢູ່ເນາະ. ໂດຍ. ໂອ້ ຍັງຫຼາຍ ຈຳເປັນຂຶ້ນໄປເສຍຮີດເສຍຫຍັງ ເສຍໝູເສຍຫຍັງແລ້ວຮຽບຮ້ອຍ ແຕ່ວ່າຂຶ້ນໄປໄດ້ຊື່ໆ ແຕ່ນອນບໍ່ໄດ້ ຈຳເປັນກໍຕ້ອງມານອນຢູ່ກະຕູບຄືເກົ່າເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ແມ່ນຫຍັງ ຝົນຮົ່ວບໍ່ນະ ຄືປຽກ? ຝົນຮົ່ວໜ້ອຍໜຶ່ງ. ຮົ່ວໜ້ອຍໜຶ່ງ. ໂດຍ. ຮົ່ວບໍ່ຫຼາຍເນາະ. ໂດຍ. ເອົາ ເອື້ອຍກໍເອົາຜົວໃໝ່ແລ້ວພີ່ນ້ອງເອີຍ ເປັນແມ່ຮ້າງບໍ່ພໍຮອດຈັກເດືອນເກາະ? ກະຫາ 4 ເດືອນແລ້ວ. ຮ້າງ 4 ເດືອນເນາະ. ໂດຍ. ປະກັນກັບຜົວເກົ່ານະປະມານ 4 ເດືອນ ເດືອນທີ 4 ກໍເອົາໃໝ່ອີກແລ້ວເນາະ. ໂດຍ. ເອົາຢູ່ໃສບາດນີ້ນະ? ບ້ານສະມູນ. ບ້ານສະມູນ ຂຶ້ນໄປນີ້ບໍ່? ໂດຍ. ຕິດກັບຫົວລົວນີ້ບໍ່? ໂດຍ. ບ້ານບ່ອນເຂົາເຮັດດ່ານນັ້ນນະ. ໂອ້ ບ້ານນັ້ນແຫຼະເນາະ. ໂດຍ. ໂອເຄ ຮູ້ຢູ່ພີ່ນ້ອງເນາະ ບ້ານນັ້ນເຮົາກໍເຄີຍເຂົ້າໄປຊ່ອຍ ມີເຂດໜຶ່ງຢູ່ຫັ້ນກະ ແຕ່ລະມື້ກໍບໍ່ໄດ້ໄປໃສເຈົ້າກໍເນາະ ມີແຕ່ຢູ່ນີ້ບໍ່? ໄປ. ໄປໃສສ່ວນຫຼາຍ? ສ່ວນຫຼາຍກໍໄປເສຍຫຍ້າ. ໄປເສຍຫຍ້າ. ໂດຍ ໄປຮັບຈ້າງເຂົາ. ອໍ ໄປຮັບຈ້າງບໍ່ດຽວນີ້ກະ? ໂດຍ. ໂອ້ ຮັບຈ້າງເສຍຫຍ້າເສຍມັນນີ້ບໍ່? ໂດຍ. ບັດນີ້ອັນນ່າ ໃຜສະເອົາລູກເຈົ້າ? ມັນຈະໄປວຽກ. ຫຼານເອົາ. ຫຼານເອົາ. ໂດຍ. ເອົາ ເວລາລາວຫິວນົມຫິວຫຍັງໄດ້ເຮັດແນວໃດ? ປ້ຳນົມເອງກະຂໍຕູ້ເຢັນເຂົາແຊວ. ອໍ ມີຕົວປ້ຳນົມຢູ່ບໍ່? ບໍ່. ເອົາ ເຮັດແນວໃດນະ? ບີບເອົາ. ຕົວປ້ຳນົມບໍ່ໄດ້ມີບໍ່? ບໍ່. ອໍ ພີ່ນ້ອງເອີຍ ຕົວປ້ຳນົມ ຄ້າຍໆວ່າມືບີບເອົາ. ໂດຍ. ບີບໃສ່ເຕົ້າ ແລ້ວກໍໄປແຊ່ໃສ່ຕູ້ເຢັນໝູ່. ໂດຍ. ແລ້ວກໍຄັນວ່າລູກຢາກແລ້ວຈັ່ງເອົາມາໃຫ້ລາວກິນ. ໂດຍ. ພີ່ນ້ອງເອີຍ ຕົວປ້ຳນົມບໍ່ມີ ຄັນວ່າມີຕົວປ້ຳນົມຄືນ້ອງອັນນ່າ ນ້ອງຮາງນະຊິດີ ຕົວນັ້ນປັບລະບີບເລີຍ. ໂດຍ. ບີບແລ້ວມັນຊິລົງມີເຕົ້າ ແລ້ວກະມັນຊິງ່າຍນະ. ອັນນີ້ເຈົ້າເວົ້າຂໍອະນຸຍາດນຳ ແບບຈູບບີບນີ້ແຫຼະເນາະ. ໂດຍ. ບີບແລ້ວກໍມັນກໍລົງ ແລ້ວກໍຈັ່ງເອົາໄວ້ໃຫ້. ໂດຍ. ໂອ້ ລຳບາກອີ່ຫຼີພີ່ນ້ອງເນາະ ເປັນຜູ້ຍິງນີ້ ໂອ້ຍ ເຂົ້າໃຈແລ້ວພີ່ນ້ອງເອີຍເນາະ. ເປັນຈັ່ງໃດຊະເນາະ ການຢູ່ການກິນນ້ອງ ກິນເຂົ້າກິນນ້ຳແລ້ວບໍ່? ເຂົ້ານ້ຳຊ້ຳປາກິນຢູ່ກັບພໍ່ກັບແມ່ບໍ່ ດຽວນີ້ກະ? ໂດຍ. ມີເງິນຕິດໂຕເທົ່າໃດດຽວນີ້ເນາະ? ບໍ່ມີຈ້າ. ຮະ? ບໍ່ມີ. ເອົ້າ ຄືວ່າໄປຮັບຈ້າງຢູ່? ຮັບຈ້າງກໍໝົດຊື້ເຂົ້າລູກດາ. ຊື້ເຂົ້າ ກິນເຂົ້າລູກບໍ່? ກິນເຂົ້າກ່ອງບໍ່ນີ້ນະ? ໂດຍ. ໂດຍ ໂດຍ ໂດຍ. ຈັກກິນເຂົ້າ ຈັກກິນນົມແດ່ເນາະ. ໂດຍ. ພີ່ນ້ອງ ເອົ້າ ລະຊີວິດແມ່ລ້ຽງດ່ຽວພີ່ນ້ອງເນາະ ກະບໍ່ຕ້ອງເວົ້າຫຍັງຫຼາຍເນາະ. ຫຼາຍຄູ່ຫຼາຍຄົນອາດຈະເຂົ້າໃຈພີ່ນ້ອງ ເພາະວ່າສຳລັບຄົນທີ່ລ້ຽງລູກລ້ຽງຫຍັງປະມານນີ້ແຫຼະພີ່ນ້ອງ ເພາະວ່າມັນລຳບາກແຮງເນາະ. ແລ້ວກໍບວກກັບທີ່ຊົນທີ່ພັກພິງຂອງລາວນີ້ກະ ນີ້ຄືເຮົາເຫັນນຳກັນຫັ້ນແຫຼະ ປະມານ 2 3 4 ເດືອນແລ້ວເນາະ. ໂດຍ. ແຕ່ເຮົາຕິດຕາມລາວມາ ແຕ່ວ່າຊ່ວງນີ້ບໍ່ມີທີມງານເຂົ້າມາເລີຍນະພີ່ນ້ອງ ເພາະວ່າຄືເຮົາຮູ້ກັນນັ້ນແຫຼະພີ່ນ້ອງເນາະ ນານໆທີ ເພິ່ນກໍຊ່ອຍຫຼາຍເຂດນຳແດ່ ບໍ່ເຊັ່ນກັນ ນານໆທີຄືກັນເນາະ. ເອົາ ໄປຊະພີ່ນ້ອງເນາະ ເພື່ອເປັນການເສຍເວລາ ໄປ ບາດນີ້ດຽວ ອັນນ່າ ມາເຊີໄພທາງນ້ອງເພິ່ນກ່ອນພີ່ນ້ອງເອີຍ ວ່າຊິຈັ່ງໃດເນາະ. ເຈົ້ານັ່ງຢູ່ນີ້ແຫຼະນ້ອງເດີ. ໂດຍ. ເອື້ອຍລາວບໍ່ມາພີ່ນ້ອງເນາະ. ໂອ້ຍ ຄັນເອື້ອຍລາວມານີ້ ໂອ້ ນັ້ນຢູ່ເດ້ນີ້ເນາະ. ເບິ່ງກ່ອນ. ປຶບ ຝົນກໍດຽວຕົກ ດຽວຢຸດ ດຽວເຊົາຢູ່. ເອົາຈັກເຫຼົ້າເມົາ. ໂອ້ຍ ໂອເຄ ອ່ະ ມາແລ້ວພີ່ນ້ອງເອີຍ. ເບິ່ງເດີ ຈະເຫັນຄົນໄດ້ລູກເຈົ້າເນາະ. ໂດຍ. ເອົາ ອັນນີ້ນ້ຳພີ່ນ້ອງເອີຍ ວ່າຊິແມ່ນຈັ່ງໃດເນາະ ດຽວເບິ່ງນຳກັນ. ເດີນ້ອງເດີ ອ້າຍວາງກ່ອນ. ຮຶບ ເອົາ ນີ້ພີ່ນ້ອງເອີຍ ຫຼາຍຄູ່ຫຼາຍຄົນອາດຈະຮູ້ຫຼາຍ ຄັນຊິເວົ້າກໍເນາະ ບໍ່ຊຽງຄົນໜຶ່ງ ແລ້ວກໍທັງຄອບຄົວ ແລ້ວກໍທັງທີມງານຫຼາຍຄູ່ຫຼາຍຄົນ ເພາະວ່າ ອັນນ່າ ກ່ຽວກັບອັນນີ້ແຫຼະພີ່ນ້ອງເອີຍເນາະ. ລາວມັກເຮັດຄອນເທັນ ແລ້ວກໍກ່ຽວກັບ ອັນນ່າ ຕະຫຼົກແດ່ເນາະ. ເອົາ ດຽວໃຫ້ທາງນ້ອງເພິ່ນເບິ່ງກ່ອນເນາະ. ເອົາ ເຈົ້າເຄີຍເບິ່ງຢູ່ບໍ່ນ້ອງ? ເຄີຍຢູ່. ຮະ? ເຄີຍຢູ່. ເຄີຍຢູ່ບໍ່? ໂດຍ. ເອົ້າ ຈັກຊື່ລາວຢູ່ບໍ່ນີ້? ໂອ້ໂຫ ເຄີຍໄດ້ເບິ່ງ ແຕ່ວ່າເຄີຍເບິ່ງເນາະ. ໂດຍ. ເຄີຍເຫັນລາວຢູ່ໃສ? ໃນໂທລະສັບນັ້ນລະ. ເຫັນໃນໂທລະສັບ. ໂດຍ. ໃນເພຈບໍ່ ຫຼືວ່າໃນຕິກຕັອກ? ໃນເພຈ. ໃນເພຈ. ໂດຍ. ອັນໂທລະສັບເຈົ້າກໍມີຄືກັນແດ່ເນາະ? ມີ ໂທລະສັບກະຊິເພແຫຼະ. ໂທລະສັບກະຊິເພແຫຼະ. ໂດຍ. ເອົາແລ້ວເນາະ. ແຕ່ວ່າເຄີຍເຫັນເນາະ. ໂດຍ. ແຕ່ວ່າບໍ່ຈັກຊື່. ໂດຍ. ໂອເຄ ໃຊ້ບາດນີ້ ອັນບໍ່ມີອັນນ້ອງເອົາລູກບໍ່? ບໍ່ ອັນມີຄົນເອົາຫຼານຢູ່ບໍ່? ມີ. ເອີ້ນລາວມາເອົາແດ່ຈັ່ງໜ້ອຍ. ນຸ່ນເອີຍ ມານຸ່ນ. ມາເອົານ້ອງນ້ອຍແດ່ລູກ. ນ້ອງສາວເຈົ້າບໍ່ຜູ້ນີ້ກະ? ໂດຍ. ເອົາ ດຽວເອົານ້ອງນ້ອຍໄປກ່ອນກໍໄດ້. ເດ້ ລາວມາເລີຍ. ໂອ້ ເນາະ ເອົາ ສະບາຍດີລະ. ສະບາຍດີ. ສະບາຍດີ. ເອົານ້ອງນ້ອຍກ່ອນເດີ. ຜູ້ນັ້ນບໍ່ມາກະຢ່າລູກ ໄປຫຼິ້ນພຸ້ນເດີ. ພາລາວໄປຫຼິ້ນພຸ້ນກ່ອນເດີລູກເດີ. ໂອເຄ ຫຍັບມາອີກກ່ອນຈັກໜ້ອຍ ມັນບໍ່ເຫັນກ້ອງ. ໂອເຄ ເອົາ ເຮັດແນວໃດພີ່ນ້ອງເອີຍ? ເອົາ ພໍ່ຊຽງມອບໃຫ້. ໂດຍ ຂອບໃຈ. ເອົາ ຮັບເອົາເນາະ ພີ່ນ້ອງເອີຍ. ລອງແກະເບິ່ງຢູ່ຫະ. ເຄີຍເຫັນແຕ່ໃນອັນນີ້ເນາະ. ໂດຍ. ໃສ ມີຫຍັງຢູ່ໃນ? ມີ ຊຸກ ຍົກຂຶ້ນສູງໆ. ໂອ້ ຊິມາລອກໄດ້ບໍ່ນີ້? ໄຟເບີໄດ໋ນີ້. ອັນນີ້ກ່ຽວກັບຫຸ່ນດີໄດ໋ນີ້ພີ່ນ້ອງ ຫຼືວ່າກ່ຽວກັບແບບລ້າງລຳໄສ້. ໂດຍ. ໂອ້ ສຳລັບຊຽງນີ້ບໍ່ຢາກກິນປານໃດແລ້ວພີ່ນ້ອງ ແຕ່ນີ້ກໍຊິລົ້ມແລ້ວ ຫຸ່ນດີໂພດ. ແຕ່ວ່າຢາກ ເອົ້າ ຖືວ່າອັນນັ້ນຊະພີ່ນ້ອງເອີຍ ເພາະວ່າເຫັນແຕ່ຕິດຕາມໃນເພຈທາງອັນນ່າເຂົາເຈົ້າ ແລ້ວບັດນີ້ທາງສາວເພິ່ນເນາະ ຄັນຊິເວົ້າກັບເຈົ້າຂອງແບຣນນີ້ ທາງອັນນ່າສາວອ້ຳ. ໂດຍ. ຊື່ລາວນະຊື່ອ້ຳເດີ. ໂດຍ. ຊື່ອ້ຳ ຜົວລາວນະຊື່ທອມ. ໂດຍ. ນີ້ເດ້ ຄືເຈົ້າຊິໂຄສະນາແລ້ວ ອັນນີ້ເປັນໄຟເບີພີ່ນ້ອງເອີຍ. ໃສ ມີຫຍັງແດ່ອີກນະ ເອົາມາເບິດແລ້ວບໍ່? ຍັງ ຢາດົມ. ເອົ້າ ມີຢາດົມບາດນີ້. ໂດຍ. ເອົາແລ້ວນີ້ ຢາດົມກໍມີນີ້. ໃສ ມີຫຍັງອີກ? ມີເງິນ. ປ້າ ບາດນີ້ພີ່ນ້ອງເອີຍ ມີຫຍັງອັນນີ້ ຂອງພິເສດດີໆນີ້ເນາະ. ໂດຍ. ໂອ້ ມີສາມຊອງ ແລ້ວກໍມີຢາດົມ ແລ້ວກໍມີ ເງິນ ເງິນ. ນັບເບິ່ງຢູ່ຫັ້ນລະ ນັບເປັນໃບເລີຍລູກ ນັບເປັນໃບເລີຍ. ມີເທົ່າໃດ ນັບເປັນໃບເບິ່ງ ເບິ່ງ ເອົາ ໃສ່ໜັງຢາງດີດ ອັນນ່າ ໄວ້ຢ່າງດີເລີຍ. ລວມໝົດ 2 ລ້ານ. ບໍ່ ນັບເບິ່ງກ່ອນ ນັບເບິ່ງກ່ອນ ຍັງບໍ່ທັນໄດ້ນັບເລີຍວ່າຊິ 2 ລ້ານໄດ໋. ເອົາ ນີ້ກ່ອນພີ່ນ້ອງ ລອງເບິ່ງຊະ ເປັນຫຍັງນີ້ ຄືສີມັນ ຊອງມັນຄືແບບສົດໃສແທ້ນີ້ ດົມເບິ່ງກ່ອນ. ໂອ້ ຫອມແທ້ນີ້. ຍັງໄດ້ລອງຢູ່ມື້ນີ້. ໃສນ້ອງ ເທົ່າໃດແລ້ວ? ເອົາ 1 ລ້ານ 1 ລ້ານ. ເອົາ ນັບເບິ່ງອີກ ໃຈເຢັນໆເນາະ. 2 ລ້ານ 2 ລ້ານ. ໂດຍ. ວ້າ ພີ່ນ້ອງເອີຍເນາະ ໂອເຄ ເອົາ ໂອ້ຍ ເອົາ ກ່ອນອື່ນ ອ້າຍຂໍສະແດງຄວາມຍິນດີນຳເດີນ້ອງເດີ. ເອົາ ພີ່ນ້ອງເອີຍ ກະຄັນຊິເວົ້າກະນີ້ ແຕ່ວ່າກ່ອງອັນນີ້ນະ ບໍ່ຊຽງຊື້ມາເອງ ອັນນີ້ນະ ເຂົາເຈົ້າຂາຍນີ້ 130,000 ກີບ ພີ່ນ້ອງ ຕາມຮ້ານຄ້າອັນນ່າຂາຍຍ່ອຍທົ່ວໄປເນາະ. ບໍ່ຊຽງຊື້ເອົາກ່ອງເນາະ ແລ້ວກໍກັບນີ້ແຫຼະ ແຕ່ວ່າເທື່ອທີ່ເຫຼືອບໍ່ຊຽງເອົາໄວ້ລົດເນາະ ທັງເທື່ອເອົາເກັບໄວ້ຢາກກໍກິນຫັ້ນນະພີ່ນ້ອງເອີຍ. ເປັນເຈົ້າຂອງໄຟເບີພີ່ນ້ອງເນາະ ເພິ່ນຕິດຕາມເພຈທາງບອดี้ສາຍບຸນ ແລະເພິ່ນຝາກເງິນມາໃຫ້ທາງບອดี้ ແລະບອดี้ບໍ່ໄດ້ຂຶ້ນມາ ແລະບອดี้ໄດ້ຝາກໃຫ້ທາງບໍ່ຊຽງນີ້ມາເປັນຕົວແທນ ມາມອບໃຫ້ເນາະ. ໂດຍ ອັນນີ້ເຈົ້າຂອງເງິນເພິ່ນເອງເດີນີ້ເດີ. ໂດຍ. ເງິນຈຳນວນ 2 ລ້ານກີບເນາະ ອັນນ່າທາງສາວອ້ຳກັບທາງອັນນ່າບ່າວທອມພີ່ນ້ອງເນາະ ຫຼືວ່າອັນນ່າເຂົາເຈົ້ານີ້ແບຣນເນາະ ຫຼາຍຄູ່ຫຼາຍຄົນອາດຈະຮູ້ແຫຼະພີ່ນ້ອງເນາະ ຄັນຊິເວົ້າກັບແບຣນດັງແຮງເນາະ. ໂດຍ. ເອົາ ນີ້ແຫຼະເດີ. ໂດຍ. ເຈົ້າຂອງເພິ່ນນີ້ ເປັນຈັ່ງໃດຮູບລາວ? ງາມເນາະ. ຮະ? ງາມ ງາມເນາະ. ໂດຍ. ໂອ້ ຫຸ່ນດີໄດ໋ນີ້ພີ່ນ້ອງເອີຍນະ. ຢາກຫຸ່ນດີຄືລາວຢູ່ບໍ່? ໂດຍ. ຢູ່ບໍ່ເຊັກນີ້ບໍ່ເວົ້າໄດ້ພີ່ນ້ອງ ຊິລົ້ມແລ້ວບໍ່ເອົາລະ. ນີ້ແຫຼະພີ່ນ້ອງ ຫາກໍໄດ້ ຄັນຊິເວົ້າກໍຈັບກ້ອງນີ້ເປັນຄັ້ງແລກກໍແມ່ນເນາະ ແລ້ວກໍມີກ້ອງປິດສະໜາ. ໂອ້ ໂອເຄ ບາດນີ້ກໍ ແມ່ລູກອ່ອນຊິກິນໄດ້ຢູ່ບໍ່ເນາະ? ຮະ? ບໍ່ຮູ້ຄືກັນເນາະ. ໂດຍ. ອັນນີ້ນ້ຳນີ້ບໍ່ເຊັງຊື້ມານີ້ ບໍ່ເບິ່ງ ຊິລອງເບິ່ງກ່ອນພີ່ນ້ອງເອີຍ. ບໍ່ໄດ້ກິນ ບໍ່ລອງຈັກເທື່ອເລີຍພີ່ນ້ອງເອີຍ ແຕ່ວ່າຕິດຕາມ ອັນນີ້ອາດຖືໃຫ້ອ້າຍແດ່ແປັບໜຶ່ງ ຊິລອງກິນເບິ່ງກ່ອນ. ຢ່າປະສົມນ້ຳເປົ່າເດີ. ເບິ່ງ ໂອ້ ຫອມແທ້ເນາະ. ໂດຍ. ແຕ່ວ່າແມ່ລູກອ່ອນນີ້ ໂອ້ ບໍ່ຊຽງຈັກຊິແນວໃດອັນນີ້ພີ່ນ້ອງ ກິນໄດ້ບໍ່ເນາະນີ້? ຈົນວ່າກິນ ຢ່າວ່າລູກຈະກິນນົມບໍ່ເຈັບທ້ອງຫຍັງບໍ່ແຮງໄດ້ນີ້ເນາະ. ໂດຍ. ຫຼືວ່າແນວໃດເນາະ ອັນນີ້ກໍບໍ່ຊຽງບໍ່ຮູ້ໄດ໋ພີ່ນ້ອງ. ເອົາໃຫ້ບໍ່ຊຽງກິນກ່ອນເບິ່ງດີກວ່າເນາະ. ໂດຍ. ໂອ້ ຫອມຂະໜາດເລີຍ. ໂດຍ. ນີ້ເຮົາທີ່ເຂົາເຈົ້າສັ່ນໄປທີ່ເທລົງແລ້ວກໍຂະເຍົາ ຂະເຍົາ ຂະເຍົາ ກິນຢູ່ ແຕ່ວ່າບໍ່ກິນຫຼາຍເນາະ ລອງເບິ່ງເນາະ. ໂດຍ. ເອົາ ເຈົ້າກິນນ້ຳກ່ອນ ເອົາ ເຈົ້າກິນນ້ຳເບິ່ງກ່ອນ. ຍັງເອົາໄປນີ້ກວ່າ ແມວກໍຢາກນຳແຫຼະບາດນີ້. ໂອ້ ຕາຍ ແກະໄຟເບີມາລະມາໂລດ ອັນນີ້ກິ່ນຫອມແຮງບໍ່? ເອົາ ເຈົ້າກິນນ້ຳກ່ອນ ເອົາ ກິນໃຫ້ເບິດໂລດນ້ຳນະ. ໂດດກິນຫຼາຍໆໂລດນ້ຳນະ. ນີ້ບໍ່ຊຽງຊິແບ່ງໃຫ້ຊິມໄປໜ້ອຍ. ບໍ່ແມ່ນລະ ອັນທາງອັນນີ້ບໍ່ຊຽງກໍຢ້ານວ່າ ອັນນີ້ນະພີ່ນ້ອງເອີຍ ມາ ນະ ບໍ່ກິນຫຼາຍ ເອົາລອງຊິມເບິ່ງ. ບໍ່ຊິມໄດ້ກິນໄດ້ແລ້ວເນາະ. ເປັນຈັ່ງໃດລົດຊາດ? ອອກຈະຫວານຢູ່. ມັນແບບໃດແນ່ນ້ອງລົດຊາດ? ແບບຫວານໆນັ້ນນະ. ຫວານໆ ຫວານໆ ສົ້ມໆ ໜ້ອຍໜຶ່ງ. ຫວານໆ ສົ້ມໆ. ໂດຍ. ຫອມນຳບໍ່? ໂດຍ. ອ່ະ ເບິ່ງເດີສາພີ່ນ້ອງ. ລອງອີກບາດໜຶ່ງກ່ອນ. ເອົາອີກບາດນີ້. ເບິດເລີຍບາດນີ້. ບໍ່ແມ່ນລອງແລ້ວ ແບບກິນແລ້ວນີ້ເນາະ. ໂອ້ ແຊບໆ ພີ່ນ້ອງເອີຍ ກິ່ນຫອມ ກໍບໍ່ເຖິງກັບສົ້ມ ບໍ່ເຖິງກັບປ່ຽວຫຼາຍເນາະ. ໂດຍ. ສຳລັບຕົວບໍ່ຊຽງເອງໄດ໋ພີ່ນ້ອງເອີຍ ພໍດີແບບພໍດີກິນ ຄັນຊິເວົ້າກໍເນາະ. ໂດຍ. ພໍດີກິນ ສຳລັບແບບວ່າບໍ່ກິນຍາກ ກິນຫອມໆ ແບບວ່າແບບຄ້າຍໆ ຄືຊອງອັນນີ້ແຫຼະເນາະ ຊິເວົ້າກັນ ນີ້ປະສົມນີ້ພີ່ນ້ອງ. ໂອ້ ກິນງ່າຍພີ່ນ້ອງເນາະ ແຕ່ວ່າກ່ຽວກັບອັນນີ້ນີ້ ຈະປະມານກ່ຽວກັບພວກຂັບຖ່າຍ. ໂດຍ. ພວກຖ່າຍແບບອັນນີ້ແຫຼະພີ່ນ້ອງເອີຍ 3 ມື້ 4 ມື້. ໂດຍ. ອັນນ່າ 3 ມື້ 4 ມື້ບໍ່ຖ່າຍນີ້ ກິນຕົວນີ້ລົງໄປຊອງໜຶ່ງ ຮັບຮອງເນາະ. ໂດຍ. ແລ່ນເຂົ້າຫ້ອງນ້ຳເລີຍອັນນີ້ນະ. ໂດຍ. ພວກແບບວ່າອັນນີ້ນະພີ່ນ້ອງເອີຍ. ໂອ້ ເປັນຫຍັງເດ້ທາງໜ້າບາດນີ້? ແມ່ນລາວຍໍເຂົ້າມາແລ້ວບາດນີ້. ເອົາ ໂດຍ ໂດຍ. ປາໂຕ ແມ່ນຫຍັງ ແກງຫຍັງຫັ້ນນະ? ປາ ປາ. ໂອ້ ໃສ່ເບິ່ງຫາ. ເອົາ ບໍ່ມາລູກ ບໍ່ມາ ບໍ່ມາ. ອັນນີ້ພີ່ນ້ອງເອີຍ ເບິ່ງແດ່ ມາຕ້ອນຮັບເອົາອັນນີ້ ແກງປາ. ໂອ້ຍ ໂດຍ ເອົານ້ອງ ເອົາ. ໂອ້ຍເນາະ ຄືດີແທ້ນີ້ພີ່ນ້ອງເອີຍ. ຂອບໃຈ ຂອບໃຈຫຼາຍໆເນາະ. ເອົາ ແຊບໆ ພີ່ນ້ອງເອີຍ. ເອົາ ອັນນີ້ເອົາ ຄັນວ່ານັ້ນກະຢູ່ໃດພີ່ນ້ອງ ເອົາໄວ້ກໍໄດ້ ແຕ່ບໍ່ຊຽງ ກ່ຽວກັບຄົນນ້ອຍນີ້ ບໍ່ຮູ້ວ່າກິນໄດ້ບໍ່ນະພີ່ນ້ອງເອີຍ. ບໍ່ຮູ້ວ່າເດັກສະຕີ ແລະ ລະຫວ່າງໄມ່ຄວນ. ໂອ້ ເດັກນ້ອຍນີ້ຫ້າມກິນເດີນ້ອງເດີ. ໂດຍ. ຫຼືວ່າເນາະ ຄັນຊິວ່າກັບຜູ້ເຖົ້າຄືເຮົານີ້ແຫຼະເນາະ ກິນໄດ້ເນາະ. ໂດຍ. ໂອເຄພີ່ນ້ອງເອີຍ ກະເອົາ ອັນນັ້ນມີແຕ່ວ່າເອົາໄວ້ ອັນນ່າ ຖ້າເອື້ອຍເຈົ້າກໍໄດ້ເດີ ແຕ່ວ່າບໍ່ຊຽງ ໂດຍ ບໍ່ຮູ້ ບໍ່ຢາກ ຄັນຄົນທ້ອງນະ ອັນຄົນເດັກນ້ອຍນີ້ຢ້ານວ່າລູກເຈົ້າຫັ້ນນະ. ໂດຍ. ອັນນີ້ບໍ່ຊຽງຢ້ານບໍ່ເຂົ້າໃຈນະພີ່ນ້ອງ. ເອົາ ອັນນັ້ນເອົາໄວ້ກ່ອນເນາະ ເອົາຢາດົມ ເອົາໄວ້ດົມ. ໂດຍ. ເປີດໄປນ້ຳນີ້ກໍເອົາ ບໍ່ຊຽງຊື້ມາແລ້ວ ເຈົ້າເອົາໄວ້ກິນໂລດອັນນີ້ເດີ. ໂດຍ. ໂອ້ຍເນາະ ເອົາ ຈັບຂຶ້ນມາບາດນີ້ ເອົາເງິນຂຶ້ນມາແດ່ເນາະ ດຽວບໍ່ຊຽງຊິຂໍຖ່າຍຮູບນຳແດ່. ຈັບແບຊິໄດ້ເນາະ ຈັບແບເດີ. ແປັບໜຶ່ງພີ່ນ້ອງເອີຍເນາະ. ເອົາ ໄດ້ລອງພີ່ນ້ອງເນາະ ໄດ້ລອງແລ້ວກໍທັງໄດ້ເງິນນຳອີກນ້ອຍເນາະ. ເຈົ້າຂອງເພິ່ນກະພີ່ນ້ອງເນາະ ທັງໃຈດີເນາະພີ່ນ້ອງເນາະ. ກໍຖືວ່າເປັນຄົນລາວເຮົານີ້ແຫຼະພີ່ນ້ອງເນາະ ແຕ່ວ່າເພິ່ນກໍຢູ່ທາງເໜືອພຸ້ນເນາະ ເຈົ້າຂອງແບຣນນີ້ ສາວອ້ຳກັບບ່າວທອມ ເປັນໄຟເບີ ແຊບພີ່ນ້ອງເອີຍເນາະ. ໂອ້ຍ ໂດຍ ບໍ່ຊຽງເອົາມາໃຫ້ລາວສາມຊອງ ອັນນັ້ນບໍ່ຊຽງເອົາໄວ້ກິນພີ່ນ້ອງເອີຍ ບໍ່ໃຫ້ລະ ເອົາແຕ່ລາງວັນນີ້ແຫຼະມາໃຫ້ລາວເນາະ. ໂດຍ. ເອົາ ກະມີແຕ່ວ່າກັບເຂົ້າກັບນ້ຳກະ ໂອ້ຍ ພີ່ນ້ອງເອີຍ ບໍ່ຊຽງກິນມາແລ້ວ ຂອບມຸກຂອບໃຈຫຼາຍໆເດີນ້ອງເດີ. ອັນນີ້ບໍ່ແມ່ນວ່າອັນນີ້ຈັ່ງຊັ້ນຈັ່ງຊີ້ໄດ໋ພີ່ນ້ອງ ບໍ່ຊຽງກິນມາແລ້ວ ກະມີແຕ່ວ່າບໍ່ເປັນຫຍັງ ອັນນ່າ ເອົາໄວ້ກິນໂລດເນາະນ້ອງເດີ. ໂດຍ. ເອົາ ມີແຕ່ຫັ້ນລະ ອັນນ່າ ຝາກຂອບມຸກຂອບໃຈທາງ ອັນນ່າ ເອື້ອຍເພິ່ນແດ່ເດີ. ໂດຍ. ເອົາ ຮ້ອງເອື້ອຍກໍໄດ້ພີ່ນ້ອງເອີຍ ອັນນ່າ ທາງ ຫຼືວ່າຮ້ອງສາວກໍໄດ້ເນາະ. ໂດຍ. ທາງສາວອ້ຳກັບທາງ ອັນນ່າ ບ່າວທອມເນາະ. ໂດຍ. ເຈົ້າຂອງແບຣນ ເພິ່ນຝາກເງິນມາໃຫ້ 2 ລ້ານກີບພີ່ນ້ອງເອີຍ 2 ລ້ານກີບເນາະ. ນົບມື ອັນນ່າ ຝາກຂອບມຸກຂອບໃຈເພິ່ນແດ່ ອວຍພອນອວຍໄຊໃຫ້ເພິ່ນແດ່ເດີເນາະ. ສາວເພັນ. ໂດຍ. ເວົ້າໂລດລະ. ຂອບໃຈເດີ ທີ່ຝາກເງິນມາໃຫ້ນ້ອງ. ໂດຍ. ນ້ອງເພັນ ຂອບໃຈທີ່ເດີ ເອື້ອຍອ້ຳກັບ ບ່າວທອມ ບ່າວທອມ ໃຫ້ສຸຂະພາບແຂງແຮງ. ໂດຍ. ໃຫ້ຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ໂດຍ. ຄວາມໄຂ້ຢ່າໃຫ້ມີ. ໃຫ້ເພິ່ນລ່ຳເພິ່ນລວຍເນາະ. ຂໍໃຫ້ເພິ່ນໃຫ້ລ່ຳໃຫ້ລວຍ. ໂດຍ. ເອົາ ອັນໃດເນາະ ກະ ໂດຍ ຍິນດີນຳເດີນ້ອງເດີ. ໂດຍ. ຫວັງວ່າເງິນຈຳນວນນີ້ ຈາກທາງ ອັນນ່າ ຄອບຄົວເພິ່ນຝາກມາໃຫ້ ແລ້ວກະເຈົ້າກະນຳໃຊ້ໃຫ້ເປັນປະໂຫຍດ ເພື່ອລ້ຽງລູກເຈົ້າຫັ້ນແຫຼະເນາະ. ໂດຍ. ຫຼັກໆເລີຍກະລູກນ້ອຍ ຊື້ນົມຊື້ແນວຢູ່ແນວກິນຫັ້ນແຫຼະເນາະ. ໂດຍ. ລ້ຽງລູກລາວກະພີ່ນ້ອງ ໂອ້ຍເນາະ. ເອົາ ຍິນດີນຳເດີນ້ອງເດີ. ໂດຍ. ປະບາດນີ້ເນາະ ກະນັ້ນກະມີແຕ່ວ່າທາງບ່າວຊຽງກະຊິໄດ້ຂໍຈົບຄລິບລ່ຳລາພີ່ນ້ອງເນາະ ເພາະວ່າຊິອອກໄປວຽກຕໍ່ອີກກ່ອນບາດນີ້ເນາະ. ຟ້າຝົນກະຢຸດແລ້ວ ເພາະວ່າເຮົາກະມີໄປຫຼາຍໝ່ອງຫຼາຍບ່ອນແດ່ເນາະ. ເອົາ ມີແຕ່ວ່າຫັ້ນແຫຼະເນາະ ກະກ່ອນອື່ນເນາະ ກ່ອນຊິຈາກຈາລາກະ ແລະ ພີ່ນ້ອງເນາະ ພີ່ນ້ອງຍັງບໍ່ທັນໄດ້ລອງກະໄປລອງໄປຊື້ເບິ່ງພີ່ນ້ອງເອີຍ ຕາມຮ້ານປະສິນຄ້າທົ່ວໄປເນາະ ເປັນໄຟເບີ ອັນນ່າ ທາງສາວອ້ຳ ທາງບ່າວທອມເນາະ ມີເບິດເລີຍພີ່ນ້ອງເອີຍ. ຄັນຊິວ່າກໍຕົວແທນຈຳໜ່າຍເນາະ ກ່ອງສີແດງໆ ແບບນີ້ແຫຼະພີ່ນ້ອງ ໃນລາຄາກະແສນປາຍ ແຕ່ວ່າບ່າວຊຽງຊື້ມານີ້ 130,000 ກີບເນາະ ແຕ່ວ່າຮ້ານອື່ນນີ້ເຮົາບໍ່ຮູ້ ອັນນີ້ພີ່ນ້ອງເອີຍເນາະ. ອັນນີ້ບ່າວຊຽງຊື້ຢູ່ບ້ານດົງນະພີ່ນ້ອງ 130,000 ກີບເນາະ ເປັນເຈົ້າຂອງແບຣນເນາະ. ໂອ້ຍເນາະ ເອົາ ຫັ້ນແຫຼະເນາະ ກໍມີແຕ່ວ່າ ໂດຍ ຂອບມຸກຂອບໃຈເດີເນາະ ຂອບບຸນຂອບຄຸນທາງສາວອ້ຳກັບທາງບ່າວທອມພີ່ນ້ອງເນາະ ທີ່ໄດ້ມີນ້ຳຈິດນ້ຳໃຈ ຝາກເງິນມາ ໂອນມາໃຫ້ທາງສະພານບຸນເຮົາມາມອບໃຫ້ເນາະ. ອັນນີ້ກະທາງບ່າວຊຽງເປັນໃນນາມຕາງໜ້າກະມອບໃຫ້ຈອດເຖິງເປັນທີ່ຮຽບຮ້ອຍແລ້ວເນາະ. ຂອບມຸກຂອບໃຈຫຼາຍໆເນາະ ຂໍໃຫ້ສຸຂະພາບຮ່າງກາຍແຂງແຮງພ້ອມຄອບຄົວເນາະ ພ້ອມທັງຍາດພີ່ນ້ອງນຳກັນເບິດສູ່ຄູ່ສູ່ຄົນເນາະ ຈະມີແຕ່ສຸຂະພາບພະລາໄມ ໂລກໄພໄຂ້ເຈັບເນາະ ບໍ່ໃຫ້ມາບຽດມາທັດ ໃຫ້ມີແຕ່ຄວາມສຸກຄວາມຈະເລີນ ການຄ້າການຂາຍກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເນາະ. ໂດຍ. ເອົາ ລ່ຳລາແລ້ວພີ່ນ້ອງເດີເນາະ ສຸກທັງກາຍ ສະບາຍທັງໃຈ ທັງຜູ້ໃຫ້ ທັງຜູ້ຮັບ ທັງຜູ້ເບິ່ງຜູ້ແຍງ ນຳກັນເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ພາຍໃນ ແລະ ກະຕ່າງປະເທດ ນຳກັນເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີເນາະ. ເອົາ ອ້າຍເດີນທາງກ່ອນເດີນ້ອງເດີ. ໂດຍ. ເອົາ ສະບາຍດີເນາະ. ເອົາ ອ້າຍຂໍໄມແດ່ ໄມກະເຈົ້າວ່າບໍ່ໄດ້ຍິນສຽງຊ້ຳບໍ່ຈັກພີ່ນ້ອງເອີຍ. ໃສ ມັນຂຶ້ນສີຟ້າຢູ່ ໄຄຢູ່. ສ່ວນຫຼາຍນີ້ໄມຢາກນອກແລ້ວພີ່ນ້ອງເອີຍ ໃຊ້ງານຫຼາຍ. ເອົາ ອັນນີ້ມອບໃຫ້ເຈົ້າເລີຍກໍໄດ້ເດີ. ໂດຍ. ນີ້ພີ່ນ້ອງເອີຍເນາະ ເຈົ້າຂອງແບຣນ. ໂອ້ຍ ເອົາ ໂອເຄເດີນ້ອງເດີ. ໂດຍ. ເອົາ ອ້າຍຂໍນ້ຳຂວດໜຶ່ງ ກິນເຂົ້າໂລດເດີ. ໂດຍ. ໄປພີ່ນ້ອງເອີຍ ບາຍບາຍເນາະ. ດຽວເບິ່ງລອບໆ ໝ່ອງຫຼັບໝ່ອງນອນລາວກ່ອນ. ລືມເດ້ນີ້ ນີ້ແຫຼະພີ່ນ້ອງເອີຍເນາະ ຍັງຄືເກົ່າຄືເດີມຢູ່. ຂ້າງໜ້າຂ້າງຫຼັງ ອັນນີ້ຂ້າງໆເນາະ ຄວາມປອດໄພນີ້ ໂອ້ຍ ບໍ່ຢາກເວົ້າເລີຍພີ່ນ້ອງເອີຍ. ຄັນຊິເວົ້າກໍຖ້າມີຫຍັງເກີດຂຶ້ນນີ້ ຢູ່ຂ້າງລິມປ່າ ມີແຕ່ຍຸງ ຕົກຕ້ອຍຄ່ຳລົງແລງມານີ້ ຍຸງແຕກປຶກໆຢູ່. ນີ້ແຫຼະເນາະ ຫັນມານີ້ເຮືອນແມ່ລາວນີ້ພີ່ນ້ອງເອີຍ ແຕ່ວ່າຢູ່ນຳກັນຫຼາຍຄົນລະມັນເຕັມ ກໍເລີຍມານອນຢູ່ນີ້ຄືເກົ່າ. ລາວກະ ເອົາ ໄປເນາະ ບາຍບາຍເດີພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ. ເອົາ ນີ້ແຫຼະເນາະ.